ເຮົາກໍຄົນໜຶ່ງແຫຼະເນາະ ທີ່ແບບວ່າ ຕາບໃດທີ່ເຮົາອາຍຸຍັງບໍ່ຫຼາຍ ຫຼືວ່າເຮົາຍັງມີເຫື່ອມີແຮງຢູ່ ເຮົາກໍຢາກຫາເງິນຢູ່ໄທໄປກ່ອນເນາະ ເພາະວ່າປັດຈຸບັນນີ້ຄວາມຈົນມັນໜ້າກົວພີ່ນ້ອງ ເພາະວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນ ບໍ່ມີເງິນມັນກະຢູ່ບໍ່ໄດ້ ເຮັດຫຍັງບໍ່ໄດ້ເນາະ ເງິນກໍຄືທຸກຢ່າງຫັ້ນແຫຼະພີ່ນ້ອງ ຖ້າເກີດວ່າເຮົາເມືອແລ້ວ ເຮົາບໍ່ມີວຽກເຮັດງານທຳ ບໍ່ມີລາຍໄດ້ນີ້ ມັນກະຄ່ອນຂ້າງທີ່ຈະຍາກເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ເຮົາກະຊິມາເວົ້າເລື່ອງກ່ຽວກັບຄົນລາວເນາະ ທີ່ແບບວ່າເຂົ້າມາຫາເງິນຢູ່ທີ່ປະເທດໄທພີ່ນ້ອງ ເຂົ້າມາຂາຍແຮງຢູ່ທີ່ປະເທດໄທເນາະ. ກະເຮົາກະຄົນໜຶ່ງແຫຼະທີ່ເຂົ້າມາໃຊ້ປະເທດໄທເປັນບ່ອນທຳມາຫາກິນພີ່ນ້ອງເນາະ. ກະມີຄົນລາວຈຳນວນຫຼາຍຄົນພີ່ນ້ອງ ທີ່ແບບວ່າມີໂອກາດໄດ້ເຂົ້າມາແບບເຮັດງານຢູ່ທີ່ປະເທດໄທແບບຊີ້ນະ. ຫຼາຍຄົນກະແບບວ່າຄິດວ່າຍັງບໍ່ຢາກກັບເມືອໃຊ້ຊີວິດຢູ່ບ້ານແບບຊີ້ນະ. ບາງຄົນມີເງິນເກັບຫຼາຍ ໄດ້ໂນ່ນໄດ້ນີ້ແລ້ວ ກໍຍັງບໍ່ຢາກເມືອຢູ່ບ້ານເດ້ພີ່ນ້ອງ ເພາະວ່າຄືຢ່າງທີ່ເຮົາຮູ້ກັນເນາະ ບ້ານເຮົາມັນກໍສ່ຳບ້ານເຮົາແລ້ວ ຕາມບ້ານນອກນີ້ ມັນຫາເງິນຄ່ອນຂ້າງທີ່ຈະຍາກເດ້ພີ່ນ້ອງ ຕາມບ້ານນອກ ຕາມຊົນນະບົດແບບຊີ້ເນາະ. ກໍເລີຍເຮັດໃຫ້ຄົນລາວຈຳນວນຫຼາຍຄົນແບບວ່າ ຄິດວ່າແບບຍັງມີເຫື່ອມີແຮງຢູ່ ແບບວ່າຍັງຢູ່ໃນຊ່ວງໄວທຳງານຢູ່ ກໍຢາກຂໍທຳງານ ຢາກເກັບເງິນໄປເລື້ອຍໆກ່ອນແບບຊີ້ເນາະ. ກໍເປັນຄວາມຄິດທີ່ດີພີ່ນ້ອງ ເຮົາກໍຄົນໜຶ່ງແຫຼະເນາະ ທີ່ແບບວ່າ ຕາບໃດທີ່ເຮົາອາຍຸຍັງບໍ່ຫຼາຍ ຫຼືວ່າເຮົາຍັງມີເຫື່ອມີແຮງຢູ່ ເຮົາກໍຢາກຫາເງິນຢູ່ໄທໄປກ່ອນເນາະ ເພາະວ່າປັດຈຸບັນນີ້ຄວາມຈົນມັນໜ້າກົວພີ່ນ້ອງ ເພາະວ່າທຸກສິ່ງທຸກຢ່າງມັນລ້ວນໃຊ້ເງິນ ບໍ່ມີເງິນມັນກະຢູ່ບໍ່ໄດ້ ເຮັດຫຍັງບໍ່ໄດ້ເນາະ. ເງິນກໍຄືທຸກຢ່າງຫັ້ນແຫຼະພີ່ນ້ອງ ຖ້າເກີດວ່າເຮົາເມືອແລ້ວ ເຮົາບໍ່ມີວຽກເຮັດງານທຳ ບໍ່ມີລາຍໄດ້ນີ້ ມັນກະຄ່ອນຂ້າງທີ່ຈະຍາກເນາະ. ເຮົາກໍຄົນໜຶ່ງຄິດວ່າຢາກມີເງິນເກັບສັກກ້ອນໜຶ່ງ ແລ້ວກະວາງແຜນເຮັດນັ້ນເຮັດນີ້ຢູ່ບ້ານເຮົາແບບຊີ້ນະ. ແຕ່ວ່າຕາມບ້ານນອກອະ ເຮົາວ່າສິ່ງທີ່ເໝາະທີ່ສຸດຄືການກະເສດພີ່ນ້ອງເນາະ. ການກະເສດນີ້ເປັນຫຍັງທີ່ແບບວ່າເໝາະທີ່ສຸດສຳລັບຄົນບ້ານນອກແບບຊີ້ນະ. ແຕ່ວ່າເຮົາກໍຕ້ອງມີຄວາມຮູ້ ແລະກະເຮົາກໍຕ້ອງສຶກສາຫຼາຍສິ່ງຫຼາຍຢ່າງພີ່ນ້ອງ ແລະກະຕ້ອງມີເງິນນຳເນາະ ແບບວ່າເມືອໃຊ້ຊີວິດຢູ່ບ້ານແບບຊີ້ນະ ຕ້ອງມີເງິນເກັບເດ້ພີ່ນ້ອງ. ການທີ່ເຮົາຈະແບບເມືອໃຊ້ຊີວິດຢູ່ບ້ານ ເຮົາກໍຕ້ອງພະຍາຍາມແບບຫາເງິນແບບວ່າຈົນກວ່າຊິແບບວ່າອາຍຸເຮົາຫຼາຍ ເຮົາແບບແຮງບໍ່ມີແລ້ວ ເຮົາກໍຄ່ອຍກະສຽນຕົວເອງແບບຊີ້ນະ. ແຕ່ວ່າກະສຽນຕົວເອງຕ້ອງມີເງິນເກັບເດ້ພີ່ນ້ອງ ບໍ່ແມ່ນວ່າເຮົາເມືອແລ້ວເຮົາບໍ່ມີເງິນເກັບແບບຊີ້ ມັນກໍລຳບາກຄືເກົ່າພີ່ນ້ອງ. ຖ້າເກີດວ່າເຮົາລຳບາກຊ່ວງເຮົາໄວລຸ້ນແບບຊີ້ ມັນກໍຍັງພໍໂອເຄ ແຕ່ວ່າຖ້າເກີດວ່າມັນແບບລຳບາກຊ່ວງເຮົາເຖົ້າ ຊ່ວງທີ່ເຮົາບໍ່ມີແຮງ ຊ່ວງທີ່ເຮົາຫາບໍ່ໄດ້ນີ້ ມັນຄູນສອງເລີຍເດ້ພີ່ນ້ອງ ຄວາມລຳບາກເນາະ. ກໍເລີຍເຮັດໃຫ້ຄົນລາວຄິດວ່າກັບເມືອຢູ່ບ້ານກໍບໍ່ຮູ້ວ່າຊິເຮັດຫຍັງແບບຊີ້ນະ. ຕາບໃດທີ່ຍັງມີເຫື່ອມີແຮງກໍຂໍທຳງານຢູ່ທີ່ປະເທດໄທດີທີ່ສຸດເນາະ. ກໍຖືວ່າເປັນຄວາມຄິດທີ່ດີພີ່ນ້ອງ. ເຮົາກໍມີຄວາມຄິດວ່າ ຖ້າເກີດວ່າເຮົາຍັງມີເຫື່ອມີແຮງຢູ່ ເຮົາກໍຂໍຢູ່ທີ່ປະເທດໄທໄປກ່ອນແບບຊີ້ນະ. ກໍຢ່າລືມພີ່ນ້ອງຢູ່ໄທເນາະ ຄືເຮົາເວົ້າຫຼາຍໆຄລິບທີ່ຜ່ານມາແຫຼະເນາະ ຢູ່ໄທກໍຢູ່ໃຫ້ເປັນ ຢ່າສ້າງຄວາມວຸ່ນວາຍເນາະ ຢູ່ໃຫ້ແບບຢູ່ໃນກອບໃນເກນ ຢູ່ແບບຈຳເນື້ອຈຳຕົວເນາະ. ຢູ່ໄທກໍບໍ່ມີຫຍັງຫຼາຍດອກພີ່ນ້ອງ ຄືຢ່າງທີ່ເຮົາເວົ້າຫຼາຍໆຄລິບຜ່ານມາເນາະ. ຢູ່ໄທກໍຢູ່ງ່າຍໆພີ່ນ້ອງ ແບບຄົນໄທກໍບໍ່ໄດ້ມີຫຍັງເນາະ ຕ່າງຄົນກໍຕ່າງທຳໜ້າທີ່ເນາະ ຕ່າງຄົນກໍຕ່າງທຳມາຫາກິນ ຂໍແຕ່ວ່າເຮົາຢ່າສ້າງຄວາມວຸ່ນວາຍ ແລ້ວກໍເຂົ້າມາໃຫ້ຖືກຕ້ອງຕາມກົດລະບຽບ ແລ້ວກໍກົດໝາຍແຄ່ນັ້ນເອງພີ່ນ້ອງ. ຢູ່ໄທເນາະ ກໍຖືວ່າເປັນຫຍັງທີ່ແບບວ່າສຳລັບຄົນລາວຫຼາຍຄົນເນາະ ກໍເປັນຫຍັງທີ່ແບບວ່າມີຄວາມຄິດທີ່ດີ ຖ້າເກີດວ່າເຮົາຍັງບໍ່ທັນຄິດຢາກກັບເມືອໃຊ້ຊີວິດຢູ່ບ້ານຊີ້ນະ. ຢູ່ບ້ານເຮົາກໍຄືຢ່າງເຮົາເວົ້າແຫຼະ ມັນບໍ່ມີວຽກເຮັດງານທຳພີ່ນ້ອງ. ກໍບາງຄັ້ງມັນອາດຈະເມື່ອຍແດ່ເນາະ ທຳງານຫາເງິນນະເນາະ ມັນບໍ່ມີຫຍັງແບບວ່າໄດ້ມາງ່າຍໆດອກພີ່ນ້ອງ ໃນໂລກໃບນີ້ເນາະ. ເຮັດງານເຮັດການມັນກໍມີແດ່ແບບເມື່ອຍແດ່ທໍ້ແດ່ ເປັນທຳມະດາຂອງການທຳງານ. ເຮົາເລີກຈາກງານມາ ເຮົາກໍພັກຜ່ອນ ເຮົາກໍຫາຍເມື່ອຍແລ້ວພີ່ນ້ອງ. ແຕ່ວ່າຄວາມຈົນນີ້ ມັນແບບພັກຜ່ອນຈັ່ງໃດມັນກໍບໍ່ຫາຍ ມັນກໍຍັງຈົນຄືເກົ່າພີ່ນ້ອງ. ຖ້າເກີດວ່າເຮົາເມື່ອຍຈາກທຳງານ ເຮົາກັບມານີ້ ເຮົາພັກຜ່ອນ ເຮົາກໍແບບຫາຍເມື່ອຍແລ້ວ ແລ້ວກໍບໍ່ຕ້ອງໄປຄິດຫຍັງມາກມາຍພີ່ນ້ອງເນາະ. ການທຳງານນະເນາະ ເຮົາທຳໜ້າທີ່ເຮົາໃຫ້ດີທີ່ສຸດແຄ່ນັ້ນເອງ. ສິ້ນເດືອນມາເຮົາກໍໄດ້ເງິນແບບຊີ້ນະ ສົ່ງກັບບ້ານເກັບນູ້ນນີ້ນັ້ນກໍວ່າກັນໄປແບບຊີ້ນະ. ຖ້າເກີດວ່າເຮົາຄິດຫຼາຍມັນກໍຢູ່ຍາກພີ່ນ້ອງເນາະ ເພາະວ່າຄົນເຮົາອະ ເວລາໄປທຳງານນະ ມັນກໍເຈີແບບຫຼາຍຄົນກໍຫຼາຍເປັນພີ່ນ້ອງ ຫຼາຍຄົນກໍຫຼາຍຄິດ. ເຮົາເອງເຮົາກໍເຈີຫຼາຍທຸກຮູບແບບນະພີ່ນ້ອງ. ໝູ່ຮ່ວມງານນີ້ເປັນສິ່ງສຳຄັນພີ່ນ້ອງ. ການທີ່ຈະເຮົາຢູ່ໄດ້ບໍ່ໄດ້ນີ້ ບາງທີງານນີ້ດີ ເຈົ້ານາຍດີແບບຊີ້ ແຕ່ໝູ່ຮ່ວມງານບໍ່ດີກໍມີເດ້ພີ່ນ້ອງ. ເຮົາກໍເຄີຍເຈີແບບຊີ້ເນາະ ກໍບໍ່ວ່າກັນລະພີ່ນ້ອງ ຄົນເຮົາກໍຕ້ອງເຂົ້າໃຈເນາະ ຄົນເຮົາມັນກໍບໍ່ຄືກັນນະເນາະ ແບບເຮົາກໍຕ້ອງມອງຫຼາຍໆຢ່າງຫຼາຍດ້ານເນາະ. ຄົນເຮົາມັນບໍ່ຄືກັນພີ່ນ້ອງ ຫຼາຍຄົນກໍຫຼາຍເປັນ ເຮົາບໍ່ສາມາດທີ່ຈະປ່ຽນຄວາມຄິດຄົນອື່ນໄດ້. ເພາະສະນັ້ນແຫຼະ ເຮົາກໍຕ້ອງປ່ຽນຕົວເຮົາເອງ ແລະກໍຕ້ອງໃຫ້ກຳລັງໃຈຕົວເອງຫຼາຍທີ່ສຸດເນາະ. ຄືຢ່າງເຮົາເວົ້າວ່າ ກຳລັງໃຈດີທີ່ສຸດນີ້ຄືເຈົ້າຂອງເອງພີ່ນ້ອງ ສອງມາກະຈາກຄອບຄົວເຮົາແບບຊີ້ເນາະ ຄືແບບກຳລັງໃຈທີ່ດີຫັ້ນນະ. ເຮົາເອງກະນັ້ນແຫຼະ ເຮົາກໍຈຶ່ງບອກກັບຕົວເອງວ່າ ກຳລັງໃຈດີທີ່ສຸດຄືຕົວເຮົາເອງ ແລ້ວກະຄອບຄົວ ແລ້ວກະຈາກແບບພີ່ໆ FC ເນາະ ທີ່ແບບສົ່ງກຳລັງໃຈໃຫ້ເຮົາມາແບບຊີ້ນະ. ເຮົາກະເຮັດກ່ຽວກັບອອນລາຍ ເຮົາກະຊິແບບວ່າ ໄດ້ກຳລັງໃຈຈາກພີ່ໆຄົນໄທຄ່ອນຂ້າງທີ່ຈະຫຼາຍ ພີ່ນ້ອງ ທີ່ເຂົ້າມາໃຫ້ກຳລັງໃຈ ແລະກະເຂົ້າມາຊັບພອດເນາະ. ເຮົາກະຮູ້ສຶກວ່າ ຮູ້ສຶກດີຫຼາຍເນາະ ທີ່ແບບມີພີ່ໆຄົນໄທແບບເຂົ້າມາຊັບພອດ ແລະກະເຂົ້າມາໃຫ້ກຳລັງໃຈເຮົາຄ່ອນຂ້າງທີ່ຈະຫຼາຍເນາະ. ບໍ່ວ່າເຮົາຊິແບບເອົາຄລິບຫຍັງ ຫຼືວ່າເອົາຫຍັງລົງໄປກໍແລ້ວແຕ່ ຫຼືວ່າແບບເວົ້າກັບການໃຊ້ຊີວິດອີ່ຫຍັງກໍແລ້ວແຕ່ ພີ່ນ້ອງ ກໍຊິມີພີ່ໆຄົນໄທເຂົ້າມາໃຫ້ຄຳແນະນຳໂນ່ນນີ້ນັ້ນ ກະ ໂອ້ ຫຼາຍສິ່ງຫຼາຍຢ່າງ ພີ່ນ້ອງ. ບາງສິ່ງບາງຢ່າງເຮົາກໍສາມາດເອົາມາໃຊ້ໄດ້ເນາະ ສາມາດທີ່ຈະເອົາມາແບບໃຊ້ໃນຊີວິດປະຈຳວັນເຮົາໄດ້. ອັນໃດທີ່ມັນແບບວ່າເຮົາເອົາມາໃຊ້ໄດ້ ເຮົາກໍເອົາມາ ພີ່ນ້ອງເນາະ. ຢ່າງເຊັ່ນແບບອັນໃດທີ່ມັນດີເຮົາກໍເອົາ ອັນໃດທີ່ມັນບໍ່ດີ ອັນໃດທີ່ມັນແບບບໍ່ໂອເຄ ເຮົາກໍບໍ່ເອົາ ແຄ່ນັ້ນເນາະ. ແຕ່ວ່າສຳລັບເຮົາ ເຮົາຫາກແບບມີພີ່ຄົນໄທແບບເຂົ້າມາໃຫ້ກຳລັງໃຈຄ່ອນຂ້າງທີ່ຈະຫຼາຍເນາະ ເຮົາກໍຂອບຄຸນເນາະ ຂອບຄຸນຫຼາຍໆ ທີ່ແບບວ່າເຂົ້າມາໃຫ້ກຳລັງໃຈ ແລ້ວກໍຊັບພອດເຮົາມາໂດຍຕະຫຼອດເນາະ. ສຳລັບພີ່ໆຄົນໄທເນາະ ແລ້ວກະມີຄົນລາວເຮົາກະມາໃຫ້ກຳລັງໃຈຢູ່ພີ່ນ້ອງ ແຕ່ວ່າບໍ່ຄ່ອຍຫຼາຍເທົ່າຄົນໄທເນາະ. ຄົນໄທຄ່ອນຂ້າງທີ່ຈະຫຼາຍທີ່ເຂົ້າມາໃຫ້ກຳລັງໃຈເຮົາ ທີ່ແບບເຮົາມາສູ້ງານສູ້ການຢູ່ທີ່ປະເທດໄທ ຫຼືວ່າຢູ່ໃນເມືອງໃຫຍ່ປະເທດໄທເນາະ. ເພາະເຮົາກະຄົນໜຶ່ງແຫຼະທີ່ເຂົ້າມາສູ້ງານສູ້ການຢູ່ທີ່ປະເທດໄທ ມາຫາເງິນເພື່ອຄອບຄົວ ເພື່ອຄົນທີ່ເຮົາຮັກ ເພື່ອປາກທ້ອງ ເພື່ອເຈົ້າຂອງນຳ ເພື່ອອະນາຄົດເຮົາຫັ້ນເດພີ່ນ້ອງເນາະ. ມື້ໜຶ່ງເຮົາເຖົ້າແກ່ໄປແບບຊີ້ ຢ່າງໜ້ອຍເຮົາມີເງິນເກັບກໍຍັງດີເດ້ພີ່ນ້ອງ. ຕອນນີ້ເຮົາຍັງມີເຫື່ອມີແຮງຢູ່ ເຮົາກໍມາຫາພີ່ນ້ອງເນາະ ແບບວ່າຢ່າພ້າວແບບກັບເມືອຢູ່ບ້ານແບບຊີ້ນະ ເພາະວ່າເມືອຢູ່ບ້ານເຮົາປຶບ ລາຍໄດ້ມັນກໍບໍ່ມີແບບຊີ້ນະ ລາຍໄດ້ມັນສະຫງັກເລີຍແຫຼະພີ່ນ້ອງ. ຖ້າເກີດວ່າເຮົາຍັງອາຍຸແບບປະມານແບບໃກ້ຊິຮອດ 30 ຫຍັງແບບຊີ້ 30 40 ຍັງເຮັດງານໄດ້ຢູ່ພີ່ນ້ອງເນາະ ປະມານນີ້ເນາະ. ຖ້າເກີນ 50 ຂຶ້ນໄປແລ້ວ ອາດຈະເຮັດງານບໍ່ໄດ້ແລ້ວພີ່ນ້ອງ ກໍປະມານນັ້ນແຫຼະ. ຖ້າເກີດວ່າເຮົາຍັງມີແຮງຢູ່ ເຮົາກໍພະຍາຍາມເຮັດງານໄປພີ່ນ້ອງເນາະ. ຖ້າເກີດວ່າເຮົາເບິດເຫື່ອເບິດແຮງ ເຮົາຄ່ອຍກັບ ບ້ານເຮົາມັນບໍ່ໄປໃສດອກພີ່ນ້ອງ ວັນໜຶ່ງມັນກະ ເຮົາກໍຕ້ອງກັບຢູ່ດີ. ເຮົາກໍຄົນໜຶ່ງແຫຼະ ເຮົາກໍຄິດວ່າ ວັນໜຶ່ງເຮົາກໍຕ້ອງກັບຢູ່ດີບ້ານເຮົາອະເນາະ. ເຮົາຫາເງິນໄປກ່ອນ ເຮົາມີໂອກາດຫາເງິນ ເຮົາກໍພະຍາຍາມຫາໄປກ່ອນ ພະຍາຍາມເກັບໄປກ່ອນເນາະ. ເພາະວ່າຄືຢ່າງເຮົາເວົ້າວ່າ ຖ້າເກີດວ່າເຮົາບໍ່ຫາຕອນນີ້ ຖ້າເກີດວ່າເຮົາເຖົ້າແກ່ໄປ ມັນຫາບໍ່ໄດ້ ມັນໝົດແຮງເລີຍເດ້ພີ່ນ້ອງ ມັນຍິ່ງຈະລຳບາກຄູນສອງແບບຊີ້ນະ. ເຮົາກໍເລີຍມີຄວາມຄິດວ່າ ຫາຕອນອາຍຸຍັງບໍ່ຫຼາຍນີ້ແຫຼະ ດຽວເຖົ້າແກ່ໄປຄ່ອຍເມືອຢູ່ບ້ານເຮົາແບບຊີ້ນະ. ກໍນັ້ນແຫຼະພີ່ນ້ອງ ກໍເປັນກຳລັງໃຈໃຫ້ສຳລັບຄົນທີ່ມາສູ້ງານ ມາສູ້ເພື່ອຄອບຄົວ ມາສູ້ເພື່ອອະນາຄົດຂອງຕົວເອງເນາະ. ກໍພະຍາຍາມຕັ້ງໃຈເກັບເງິນ ພະຍາຍາມຫາພີ່ນ້ອງ ພະຍາຍາມແບບວ່າເກັບອອມເນາະ. ອັນໃດປະຢັດໄດ້ເຮົາກໍປະຢັດ ອັນໃດທີ່ມັນບໍ່ຈຳເປັນຊື້ເຮົາກໍບໍ່ຊື້. ສຳລັບເຮົາອະເນາະ ເຮົາກະພະຍາຍາມຈະປະຢັດໃຫ້ໄດ້ຫຼາຍທີ່ສຸດເນາະ ເພາະວ່າເຮົາກະເຄີຍເຮັດຄລິບລົງໄປວ່າ ເຮົາໃຊ້ເງິນນີ້ກະປະມານມື້ໜຶ່ງປະມານ 20 ບາດພີ່ນ້ອງ. ກະມີພີ່ໆ FC ກະຄອມເມັນມາຫຼາຍວ່າ ເອີ ຄືປະຢັດແທ້ແບບຊີ້ນະ. ແທ້ຈິງແລ້ວມັນກະ ຖາມວ່າປະຢັດບໍ່ ມັນກະປະຢັດຫັ້ນແຫຼະພີ່ນ້ອງ ເພາະວ່າມັນຄືຈັ່ງໃດເນາະ ມາຫາເງິນນະເນາະ ເຮົາກະຈຳເປັນຕ້ອງປະຢັດ ແລະກະຕ້ອງພະຍາຍາມແບບມີລະບຽບວິໄນກັບຕົວເອງແບບຊີ້ນະ. ເພາະວ່າຄືຢ່າງເຮົາເວົ້າ ເງິນທຸກບາດມີຄ່າພີ່ນ້ອງ ກວ່າເຮົາຊິໄດ້ມາໄດ້ເນາະ ກວ່າເຮົາຊິຫາມາໄດ້ມັນກະບໍ່ງ່າຍ ກວ່າເຮົາຊິແບບວ່າຫາມາໄດ້ມັນກະຄ່ອນຂ້າງທີ່ຈະຍາກພີ່ນ້ອງ. ຖ້າເກີດວ່າເຫື່ອເຮົາບໍ່ຕົກ ເຮົາກະບໍ່ໄດ້ເງິນ ກະແນ່ນອນແຫຼະ ການຫາເງິນນະເນາະ ບໍ່ວ່າຊິຢູ່ໃສກໍແລ້ວແຕ່ພີ່ນ້ອງ ມັນແບບກວ່າຊິໄດ້ເງິນມາມັນກໍບໍ່ງ່າຍ ບໍ່ວ່າຊິແບບຫາຫຍັງກໍແລ້ວແຕ່ ຢູ່ໃສກໍແລ້ວແຕ່ ເຮົາກໍຕ້ອງເອົາເຫື່ອເອົາແຮງແລກເອົາເຖິງຈະໄດ້. ມັນບໍ່ມີຫຍັງຟຣີໆໃນໂລກໃບນີ້ພີ່ນ້ອງ. ເພາະສະນັ້ນແຫຼະ ກໍຕັ້ງໃຈຫາເງິນ ຕັ້ງໃຈເກັບ ແລ້ວກໍພະຍາຍາມແບບວ່າຢ່າໃຊ້ຈ່າຍເກີນໂຕ ແລ້ວກໍພະຍາຍາມແບບຢ່າໃຊ້ຟຸມເຟືອຍແບບຊີ້ນະພີ່ນ້ອງ. ກໍຕອນມີໂອກາດໄດ້ຫາກໍ ຣີບຫາຣີບເກັບແບບຊີ້ນະພີ່ນ້ອງ ເພາະວ່າວັນເວລາມັນກໍຜ່ານໄປເລື້ອຍໆ ພີ່ນ້ອງ. ມັນໄວເດ້ ແປັບດຽວປີໃໝ່ ແປັບດຽວສົງການແບບຊີ້ເນາະ ມັນໄວອະພີ່ນ້ອງເນາະ. ກໍພະຍາຍາມແບບເກັບເງິນເກັບທອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍເຮົາກໍຊິໄດ້ປິດຄລິບ ແລະກໍຂອບຄຸນພີ່ນ້ອງຫຼາຍໆເນາະ ບໍ່ວ່າຊິເປັນໃນພີ່ໆຄົນໄທ ຫຼືວ່າຄົນລາວທີ່ເຂົ້າມາໃຫ້ກຳລັງໃຈເຮົາແບບຊີ້ນະ. ຕອນນີ້ເຮົາກໍຊິໄດ້ປິດຄລິບ ແລະຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລະກໍກົດຕິດຕາມເດີ. ເອົາໄວ້ພໍ້ກັນຄລິບໜ້າ. ສະບາຍດີ.